ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທີ່ເຄົາລົບຮັກທຸກໆທ່ານເນາະ. ມື້ນີ້ມາພົບກັບຊ່ອງສາວລາວສະຫວັນຄືເກົ່າເນາະພີ່ນ້ອງ. ມື້ນີ້ເຮົາກໍຢູ່ທີ່ບ້ານຄຳນ້ອຍ ຫຼືວ່າບ້ານໜອງບົວຊຽງບານເນາະພີ່ນ້ອງ ເພາະວ່າເຮົາມາງານບຸນເນາະພີ່ນ້ອງ. ຕອນນີ້ກໍເປັນ ອັນນີ້ເປັນໝູ່ບ້ານຂອງເພິ່ນຫັ້ນແຫຼະ ນີ້ເນາະພີ່ນ້ອງ. ບ້ານນີ້ແຫຼະບ້ານທີ່ເພິ່ນມີງານບຸນເນາະ ບ້ານຄຳນ້ອຍ ຫຼືວ່າບ້ານໜອງບົວຊຽງບານ ເມືອງຈຳພອນ ແຂວງສະຫວັນນະເຂດເນາະພີ່ນ້ອງ. ບ້ານນີ້ກໍເປັນບ້ານຍາວໆໄປນຳເສັ້ນທາງນີ້ແຫຼະ ບ້ານບໍ່ໄດ້ໃຫຍ່ປານໃດດອກພີ່ນ້ອງເອີຍ ແຕ່ເຮືອນກໍມີແຕ່ຫຼັງໃຫຍ່ໆໄດ໋ ເຖິງບ້ານເພິ່ນຊິບໍ່ໃຫຍ່ປານໃດກໍເນາະ ແຕ່ກໍໃຫຍ່ກວ່າບ້ານຂອງຂ້ອຍຢູ່ເນາະພີ່ນ້ອງ. ບ້ານເພິ່ນກໍແບບ ມື້ນີ້ກໍໄດ້ຍິນຂ່າວວ່າມີບຸນຫັ້ນແຫຼະ ມີບຸນແລ້ວມີໝໍລຳມາງານເນາະພີ່ນ້ອງ ເຮົາກໍເລີຍຊິມາອັບເດດໃຫ້ພີ່ນ້ອງເບິ່ງເນາະ. ແຕ່ວ່າອັນນີ້ມັນເປັນຊ່ວງກາງເວັນເນາະພີ່ນ້ອງ ບໍ່ແມ່ນກາງຄືນເນາະ ດຽວກາງຄືນເຮົາຊິມາອັບເດດໃຫ້ເບິ່ງອີກລອບໜຶ່ງເນາະ. ໂອເຄພີ່ນ້ອງ ເຂົ້າໄປເບິ່ງນຳກັນທາງໃນວັດເລີຍ ໄປເລີຍ ລ້ຽວໄປເລີຍ. ເສື້ອຜ້າໜ້າແພຂອງເດັກນ້ອຍ ຂອງຜູ້ໃຫຍ່ ອັນນີ້ເປັນງານບຸນເນາະ ເສື້ອກັນນົງກັນໜາວຫຼາຍພີ່ນ້ອງ ມີແຕ່ໂຕງາມໆຢູ່ເດ້ ມີຝາໂປ່ງພ້ອມເນາະ. ຂາຍເຕັມຂ້າງທາງເລີຍ ນີ້ເປັນໄຂ່ລູກເປັນຫຍັງ. ນີ້ເນາະພີ່ນ້ອງ ດຽວເຮົາຊິພາເບິ່ງ ເລາະເບິ່ງຍາມກາງເວັນເນາະ. ພາຍໃນງານນີ້ກໍຂອງຂາຍປະມານນີ້ແຫຼະ. ເສື້ອຜ້າ ເດັກນ້ອຍຜູ້ໃຫຍ່ມີເບິດເນາະ. ອັນນີ້ເປັນງານບຸນກອງເຂົ້າເນາະ. ເຄື່ອງຂອງຂາຍ ນີ້ເນາະ ວັດມ່ວງໄຂ່ ບຸພາລາມ ຊຽງບານ ໜອງບົວ ບ້ານໜອງບົວ ຊຽງບານ. ຂອງຂາຍ ຂອງກິນຂອງຢູ່ກໍມີຫຼາຍຢູ່. ມັດເທົ່າໃດມັນເຜົານີ້? 5,000 ຫວານໃດ ຫວານບໍ່? ສາລີກໍ 5,000 ຕົ້ມໃໝ່ໆ ກໍ 5,000 ດຽວກັບມາກ່ອນເດີ. ດຽວເຮົາຊິມາເອົາ. ໂດຍ ເອົາໄປເລີຍກໍໄດ້ນີ້ ມັດ 5,000 ເນາະພີ່ນ້ອງ ຫຍິບໄປເລີຍກໍໄດ້ນີ້ ຫົວໃຫຍ່ນັ້ນແຫຼະ. ອັນນີ້ບ້ານເຂົາເອີ້ນມັນເຜົາເນາະ. ມັດລະ 20 ບາດ ມັດລະ 20 ບາດ. ເອົາ ໃສ່ຖົງໃຫ້ເລີຍແມ່ໃຫຍ່. ເອົາແຕ່ມັດມັນເຜົາເລີຍ ມັນເຜົາບ້ານເຮົາ. ມັນເຜົາບ້ານເຮົາ. ຕອນນີ້ເຮົາກໍຊື້ມັນເຜົາເນາະພີ່ນ້ອງ ເອົາເມືອຝາກນ້ອງແພວ. ໄປຕໍ່. ຂອງຢູ່ຂອງກິນຂອງຂາຍກໍຫຼາຍເນາະ. ໃນອັນນັ້ນ ໃນເຊິ່ງນ້ອຍໆນະ ຊິເປັນໄຂ່ລູກ. ໄຂ່ລູກ ໄຂ່ຊົງເຄື່ອງ. ອັນນີ້ເປັນຂ້າງທາງອີກເບື້ອງໜຶ່ງເນາະ ປັອບຄອນເພິ່ນໃສ່ຖົງ. ເອົ້າ ຢູ່ໆກໍແຕກລູກໂປ່ງ. ເສື້ອຜ້າ. ຫຼັງຈາກທີ່ເຮົາຈອດລົດຮຽບຮ້ອຍ ເຮົາກໍຊິພາຍ່າງເລາະເບິ່ງພາຍໃນງານເນາະ. ບ້ານເພິ່ນຊິຂາຍຂອງແບບນີ້ ຄັນບ້ານຂ້ອຍຊິເຂົ້າໄປຂາຍໃນວັດພີ່ນ້ອງ ເພາະວ່າວັດ ເດີ່ນວັດບ້ານຂ້ອຍມັນກວ້າງນະ. ແຕ່ອັນນີ້ເພິ່ນຂາຍປະມານນີ້ເນາະ ເສື້ອຜ້າຫຼາຍ. ອັນນີ້ເປັນກາງເວັນເນາະ ກາງຄືນດຽວຊິມາອັບເດດໃຫ້ເບິ່ງອີກລອບໜຶ່ງເນາະ ວ່າຄົນຊິຫຼາຍສ່ຳໃດ. ນີ້ ມາພຽງ ມາຫຍັງ ມາລະລ່ານີ້ແຫຼະ. ໂອ້ຍ ເຂົາບໍ່ໄດ້ໄປເລີຍ ບໍ່ໄດ້ໄປຕັ້ງແຕ່ແມ່ເຖົ້າເສຍພຸ້ນ. ມື້ແລງບໍ່ໄດ້ມາບໍ່ນີ້? ມາຍ່າງເລາະຫຼິ້ນລະລ່ານີ້ຫະ. ອັນນີ້ເປັນນ້ອງແມ່ເຖົ້າເນາະ ຫຼືວ່າແມ່ເຖົ້າຫັ້ນແຫຼະ ນ້ອງແມ່ເຖົ້າແທ້ໆຂອງຂ້ອຍນີ້ແຫຼະ ພີ່ນ້ອງເອີຍ. ມາ ແລງແລ້ວກໍມານີ້ເນາະ. ອັນນັ້ນເປັນໂຮງຮຽນນະພີ່ນ້ອງ ຝັ່ງຕົງຂ້າມ ຝັ່ງຕົງຂ້າມເປັນໂຮງຮຽນ ອີກຝັ່ງໜຶ່ງເປັນວັດເນາະ. ອັນນີ້ໂຮງຮຽນປະຖົມສົມບູນບ້ານຄຳນ້ອຍ ເມືອງຈຳພອນ ບ້ານຄຳນ້ອຍ ໜອງບົວ ຊຽງບານ. ບໍ່ຊື້ຂອງກິນບໍ່? ໄປໆ ຫາເລາະຊື້ຂອງກິນໄປ ເມືອມາແລງບໍ່ມີຂອງກິນ. ເສື້ອໂຕນີ້ງາມເນາະພີ່ນ້ອງ. ສາວແພນບໍ່ໄດ້ມານຳເດີມື້ນີ້. ບາງຄົນອາດຊິຖາມຫາວ່າສາວແພນບໍ່ໄດ້ມາບໍ່? ສາວແພນຢູ່ເຮືອນເດີມື້ນີ້ຫະ. ອັນນີ້ຊິເປັນຄົນມາຂາຍເຄື່ອງຂາຍຂອງຫັ້ນແຫຼະເນາະ. ສ່ວນໃຫຍ່ຢູ່ພີ້ເພິ່ນມັກຂາຍໄຂ່ລູກກັນນະພີ່ນ້ອງ ນຳງານບຸນງານສິນ ແຕ່ລະຮ້ານຫັ້ນນະ. ອັນນີ້ເປັນມັນທອດ ຂະໜົມທອດ ມີໄຂ່ລູກ ເອີ ມັກກິນໄຂ່ລູກ ເອົານະບໍ່? ໂອ້ ມີຮອດຕຳບັກຫຸ່ງ ຕຳຊົ່ວ ຄົກເທົ່າໃດເນາະ ຕຳຊົ່ວ ຕາແຊບແທ້. ຄົກລະ 10,000 ກີບ. ປີ້ງຕັບປີ້ງໄຕນີ້ເດ້ຊະ ໄມ້ລະ 1,000 ກີບ ໄມ້ລະ 1,000 ກີບ. ອັນນີ້ຈ້ຳເອັນບໍ່? ໂດຍ. ຈ້ຳເອັນພີ່ນ້ອງ ຈ້ຳເອັນໄມ້ລະ 1,000 ກີບ. ເອົາຈ້ຳເອັນນີ້ນະ ຈ້ຳເອັນແລ້ວກໍເອົາປີ້ງນີ້. ຫອມແທ້ ຕຳບັກຫຸ່ງກໍເປັນຕາແຊບເຕະ ດັງຢູ່ກຸ້ມໆຢູ່. ເອົາອີກກໍໄດ້ ຮະ ເອີ. ເອີ ພໍແລ້ວ ຕອນນີ້ເພິ່ນກຳລັງຊື້ຂອງກິນຂອງຢູ່ຢູ່ເນາະ. ຈ້ຳເອັນໄມ້ລະ 1,000 ກີບ. ຊິມືດໆເນາະພີ່ນ້ອງເອີຍ ບໍ່ເຫັນ ມັນມືດໆ ເພາະວ່ານີ້ມັນຍ້ອນແສງຫັ້ນເດ້. ອັນນີ້ເປັນປີ້ງໄກ່ປີ້ງປາ. ອັນນີ້ຊິເປັນພາຍໃນວັດເນາະພີ່ນ້ອງ ອັນນັ້ນຊິເປັນວົງໄຮໂລເນາະ. ນີ້ ອັນນີ້ເປັນຫໍແຈ້ງແຫຼະເນາະ ບ້ານເຂົາເອີ້ນຫໍແຈ້ງເນາະນີ້. ໃນວັດກະບໍ່ໄດ້ມີຫຍັງພີ່ນ້ອງ ມີແຕ່ຮ້ານໝໍລຳເລື່ອງຮ້ານດຽວນີ້ແຫຼະເນາະນີ້. ແຕ່ບໍ່ຮູ້ຄະນະຫຍັງ ດຽວມື້ແລງເຮົາຊິມາອັບເດດໃຫ້ເບິ່ງເນາະພີ່ນ້ອງ ວ່າຄົນຊິມາເບິ່ງໝໍລຳເລື່ອງຫຼາຍສ່ຳໃດເນາະ. ນີ້ເນາະພີ່ນ້ອງ ທາງນີ້ຊິເປັນຂາຍຜັກຂາຍຫຍ້າ ຂາຍຂອງຢູ່ຂອງກິນຫັ້ນແຫຼະ ເປັນໝາກໂມໝາກອີ່ຫຍັງເນາະ. ດຽວຊິພາເຂົ້າໄປເບິ່ງອີກຮອບໜຶ່ງ ເພາະວ່າເມື່ອກີ້ນີ້ໂຊນນັ້ນເນາະ ນີ້ໂຊນນີ້ພີ່ນ້ອງ. ເປັນໝາກໂມ. ມັນແກ້ວ ມີສີເຫຼືອງ ມີສີແຫຼເນາະ ນັ້ນເປັນເຜືອກ ເຜືອກ ມັນແກ້ວ ແລ້ວກໍຂີ້ມິ້ນເນາະພີ່ນ້ອງ. ທາງນີ້ຊິເປັນຜົນລະໄມ້ ກຽມສອງເນາະອີ່ແມ່ ກຽມກັນຈົນຊິອອກໜໍ່ແລ້ວ. ຜັກຫຍ້າຂ່າຂີງອັນນີ້. ຄົນກໍປະມານນີ້ແຫຼະ. ໝາກສາລີ. ຜືນເທົ່າໃດເນາະເສື້ອອັນນີ້? 100 ບໍ? ຜ້າມາຫ່ອມຜືນລະ 100 ພີ່ນ້ອງ. ນີ້ປະມານນີ້ແຫຼະ ເຄື່ອງຄອຍ ເພາະວ່າມື້ນີ້ມັນຕົງມື້ຕະຫຼາດນັດພ້ອມເນາະ ປູປາຫຍັງກໍມີ ປາເປັນພຸ້ນ ກອງ 5000 ກີບ ມີຮອດເທົາຂາຍພຸ້ນເນາະ 2000 ນີ້ນະ ຄົນຂາຍກໍຍັງມີເນາະ ຈະວ່າມັນໄປນຳມັນ ມັນໄປ ນີ້ເນາະພີ່ນ້ອງ ຄົນກໍຫຼາຍໆ ເພາະມັນເປັນມື້ຕະຫຼາດນັດພ້ອມເນາະ. ລະເຮີຍມາບັດນີ້ ທາງນີ້ຊິເປັນຜັກ ຂາຍເປັນໂລນະ ຂາຍເປັນໂລ 25,000 ບໍ່ 20 ກໍຂາຍ 10 ຜັກນ້ອຍໆນະ ນ້ອຍ 10 ເລີຍ ເອົາເຄິ່ງໂລແລ້ວນະ ຈະຈັ່ງໄດ້ປຽບ ກິນຫຍັງກໍຕ້ອງກິນເຄິ່ງໂລ ຕົວນີ້ 10,000 ນະ ເຄິ່ງໂລ 25,000 ໂລ ໂອເຄເນາະພີ່ນ້ອງ ສຳລັບຄລິບນີ້ເຮົາກໍຂໍຈົບຄລິບພຽງສ່ຳນີ້ ມັກຢ່າລືມກົດໄລ ກົດແຊ ກົດ Subscribe ຫຼືວ່າກົດສັ່ນກະດິ່ງ ເພື່ອຊິບໍ່ພາດຄລິບໃໝ່ໆຈາກຊ່ອງຂອງເຮົາເນາະ ພົບກັນໃໝ່ພີ່ນ້ອງຄລິບໜ້າ ສຳລັບຄລິບນີ້ຊິຂໍກ່າວຄຳວ່າສະບາຍດີ ຂໍຂອບໃຈທີ່ເຂົ້າມາເບິ່ງຄລິບເດີພີ່ນ້ອງເອີຍ.